FC ເນາະ. ນີ້ຄືອາຫານການກິນທີ່ເອົາມາໃຫ້ຜູ້ເຖົ້າໂສ ກໍມີແປ້ງນົວໜຶ່ງຖົງເນາະ. ຜູ້ເຖົ້າຈຳມຽນ ມີແປ້ງນົວໜຶ່ງຖົງເນາະນີ້ ມີແປ້ງນົວໜຶ່ງຖົງ ແລ້ວກໍມີໝີ່ໄວໆເນາະ ຜູ້ເຖົ້າເນາະ ກັບໝາກເຜັດພີ່ນ້ອງ ໝາກພິກ ໝາກເຜັດຫັ້ນແຫຼະ ກັບມີເກືອແດ່ນີ້ ຖົງ ແລ້ວກໍມີໝີ່ຈຳນວນເລັກນ້ອຍເນາະ. ນີ້ລາວຢູ່ກັບເມຍລາວ ກັບເຮືອນຊານຄືເຫັນແຫຼະພີ່ນ້ອງ ຖືວ່າບໍ່ມີນະຜູ້ເຖົ້າເນາະ ຖືວ່າຈົນກວ່າໝູ່ແລ້ວໃນໝູ່ບ້ານເນາະ. ໂອ້ຍ ໃນບ້ານ ຈົນກວ່າໝູ່ແມ່ນບໍ່? ໂອ້ຍ ແຕ່ລະມື້ເຮັດຫຍັງກິນ ແຕ່ລະມື້ເຈົ້າ? ແຕ່ລະມື້ລະພາກັນເຮັດຫຍັງກິນ? ກິນຜັກ ກິນປາ ເຮັດຫຍັງຫັ້ນແຫຼະ. ອໍ ກິນຜັກ ກິນປາ ກິນຫຍ້າ. ອັນນັ້ນລູກຊາຍບໍ່? ນີ້ແຫຼະລູກຫຼານ. ຂ້ອຍຊິມາມອບຢາຊູກຳລັງໃຫ້ເຈົ້າເດີ ເມຍເຈົ້າຈັ່ງບໍ່ໜີປະເຈົ້າ ເຈົ້າຍັງເຊີງໄດ້ ຄັນເຊີງບໍ່ໄດ້ເມຍກໍໜີປະຕົວະ. ຂ້ອຍຊິໜີໄປສະຫວັນ. ເຈົ້າຊິໜີໄປສະຫວັນ? ສະຫວັນໃສ? ໂອ້ ຕ້ອງເຊື່ອນະຄົນນີ້. ໃຫ້ຂ້ອຍເຮັດໃຫ້ບໍ່ເຮືອນນີ້? ຢາກໄດ້ຢູ່ບໍ່ເຮືອນນີ້? ຂ້ອຍຊິລະດົມທຶນມາເຮັດໃຫ້. ຢາກໄດ້ແລ້ວ. ເອົາຝາກະແຕະເນາະ. ມັນກໍ ຝາກະແຕະ ມັນກໍເວົ້າບໍ່ມັກ. ມັກຫຍັງລະ? ຮັງກໍ. ໂອ້ຍ ແມ່ນຫຍັງຮັງກໍ? ເຮືອນກໍ. ເຮືອນກໍ. ໂອ້ຍ ຢາກໄດ້ເຮືອນກໍ. ເຮືອນກໍ ບໍ່ໄດ້ແລ້ວເນາະພີ່ນ້ອງເນາະ. ບໍ່ໄດ້. ຕອນນີ້ FC ຂ້ອຍຖາມຫາເຈົ້າຫຼາຍເດ້ ເຂົາວ່າ ໂອ້ຍ ສົງສານຜູ້ເຖົ້າເດ້ ແຕ່ອີ່ຕົນເດ້. ເຈົ້າກໍເຈັບແມ່ນບໍ່ຫັ້ນ? ປະດົງຂໍ້ ມີເງິນໄປຮັກສາຢູ່ບໍ່? ຢາກໃຫ້ຂ້ອຍໄປຮັກສາບໍ່? ຢາກໄປຄລີນິກເນາະ? ບໍ່ເບິດຫຼາຍດອກ ດຽວຂ້ອຍສົມທົບທຶນກັບ FC ຂ້ອຍຢູ່ເມືອງນອກກ່ອນ. ຕອນນີ້ເຈົ້າກະກິນເຂົ້າແລງກັບຫຍັງມື້ນີ້? ເຂົ້າເຊົ້າກັບຫຍັງ? ປາ. ປາ. ປາ ລູກຊາຍ. ອໍ ເຂົາຫາມາໃຫ້. ນີ້ພີ່ນ້ອງເນາະ ເຄື່ອງທີ່ມາສອຍເນາະ ມີຫຼາຍແນວ ແປ້ງນົວ ເກືອ ປາແດກ ໝາກເຜັດເນາະ ເອົາມາສອຍ. ດຽວຕອນ ແລ້ວກໍຊິເອົາເງິນມາມອບໃຫ້ເຈົ້າແດ່ ເປັນເງິນເປັນຄຳແດ່ ມາມອບໃຫ້ເນາະ ພໍ່ເຖົ້າ. ຫັກຕັງໄວພີ່ນ້ອງເນາະ ເຄື່ອງທີ່ເອົາມາມອບກໍຄົບຊຸດແລ້ວ. ເອົາ ລອງຫອມດູແປັບດຽວ ຫອມໜ້ອຍໜຶ່ງ. FC ກໍຖາມຢູ່ ລອງຫອມດູ. ເຈົ້າກໍໃຫ້ລາວຫອມໄດ້ໄໝ? ບໍ່ນະ. ຊິເປັນອີສັງ? ບໍ່ ບໍ່ໄດ້ ບາງໄຂ່ບໍ່ມີ ເຮັດອີກ. ໂອ້ ກໍຫອມໜ້ອຍໜຶ່ງ ຫອມ ຫອມມັນຄື. ບໍ່ ບໍ່ໄດ້. ຫອມຈຸບໆໜ້ອຍໜຶ່ງ ເອົາ. ບໍ່ໄດ້ເນາະ. ເອົານະ ເອົາມາ ຢ່າມາ ໃຫ້ລາວຫອມໜ້ອຍໜຶ່ງ. ບໍ່ໄດ້. ຫອມໜ້ອຍໜຶ່ງ ຫອມໜ້ອຍໜຶ່ງ. 3 ປີ ເມຍໄດ້ 22 ເມຍຊິຢູ່ເຮືອນບໍ່ເນາະ? ຄືຊິບໍ່ຢູ່ກໍຕ້ອງ ຜົວທຳການບ້ານໄມ່ໄດ້ກໍໜີຈາກຜົວເນາະ. ນີ້ເມຍເປັນຫຍັງອີກມື້ນີ້? ຮະ? ສະບາຍດີພີ່ນ້ອງ FC ໂອ້ແມ່ນ ສະບາຍດີເນາະພີ່ນ້ອງເນາະ FC ແຟນຄລັບ ພີ່ນ້ອງຈາກລາວຈາກໄທເນາະພີ່ນ້ອງ. ວັນນີ້ຂ້ອຍກໍນຳອຸປະກອນເຄື່ອງຢູ່ຂອງກິນມາໃຫ້ຜູ້ເຖົ້າສໍເນາະພີ່ນ້ອງ. ເຫັນບໍ່? ເຫັນບໍ່? ກໍມີໝີ່ ມີໝີ່ມາມ່າພີ່ນ້ອງ ແລ້ວກໍມີເຄື່ອງໃຊ້ຂອງສອຍໃນເຮືອນ ເປັນແປ້ງນົວພີ່ນ້ອງນີ້ ໝາກເຜັດ ເກືອພີ່ນ້ອງນີ້ ຄົບຢ່າງ. ເຫັນຢູ່ບໍ່? ເຫັນຢູ່ບໍ່? ເຫັນແລ້ວ. ໂອ້ ເອົ້າ ເມຍເຈົ້າເຂົ້າມາພີ້ ມາພີ້ ເຂົ້າມາພີ້ເຈົ້າ ເຂົ້າມາພີ້. ມານັ່ງນີ້ນະ ນັ່ງນີ້ ເຂົາເຈົ້າຈະໄດ້ເງິນນະ ມາພີ້. ໂອ້ ມານັ່ງພີ້ ນີ້ ນັ່ງນີ້ ນີ້ນັ່ງລົງ ເອົາ ນັ່ງຕັ້ງ ເຈັບຫົວກໍ ນີ້ຄືຮັກຕ່າງໄວເນາະ ອີກມຸມໜຶ່ງ ຊຶ່ງຢູ່ທີ່ບ້ານລົມສັກໃຕ້. ນັ່ງລົງ ຜູ້ເຖົ້າ ນັ່ງລົງ. ຢູ່ທີ່ບ້ານລົມສັກໃຕ້ພີ່ນ້ອງ. ແລະນີ້ກໍເປັນພີ່ນ້ອງຊົນເຜົ່າໂອຍ ປະເພນີຜີຈົນທີ່ສຸດໃນໝູ່ບ້ານເນາະພີ່ນ້ອງເນາະ. ເຫັນບໍ່? ເຈົ້າກໍເຫັນບໍ່? ເຫັນໝົດ. ອໍ ຈົນທີ່ສຸດໃນໝູ່ບ້ານເນາະ ຈົນທີ່ສຸດໃນໝູ່ບ້ານ ເຊິ່ງເຮືອນກໍບໍ່ມີເຮືອນຢູ່ພີ່ນ້ອງ. ບາງທີຈະລະດົມທຶນປຸກເຮືອນຊ່ວຍຜູ້ເຖົ້າສໍອີກ. ເ ຈະຂໍລະດົມທຶນນຳພີ່ນ້ອງຝັ່ງໄທ ແລ້ວກໍທາງຄົນລາວຢູ່ອາເມລິກາ ຄົນໄທຢູ່ອາເມລິກາເນາະພີ່ນ້ອງ. ເອົາ ສະບາຍດີຜູ້ເຖົ້າ ສະບາຍດີກ້ອງດູ. ເອົາ ເຈົ້າສະບາຍດີເບິ່ງດູ. ສະບາຍ ບໍ່ຮູ້ສະບາຍດີພີ່ນ້ອງ ເມຍກໍບໍ່ຢາກປານໃດພີ່ນ້ອງ ໄມ່ເຕັມບາດເທົ່າໃດ ກໍຊິປະມານ 40 ເປີເຊັນເນາະ. ນີ້ຄືຫົກຫຼັກຕັ້ງໄວ້ເນາະຜູ້ເຖົ້າເນາະ. ຜູ້ເຖົ້າສໍ 63 ປີ ເມຍກໍ 23 ປີ ຫຼືວ່າ 23 ປີ ພາສາລາວ. ອັນນີ້ເຄື່ອງອຸປະກອນການກິນທີ່ຂ້ອຍເອົາມາມອບມື້ນີ້ກໍໄດ້ຫຼາຍແນວພີ່ນ້ອງນີ້ ມີຫຼາຍ. ຫຍັງ? ແມ່ນຫຍັງຂີ້ໄຂ່? ຂີ້ໄຂ່ ຢາກໄດ້ໄຂ່ ມັນຍັງໄດ້ໄຂ່. ອັນນີ້ເປັນເກືອເດ້. ຂອບໃຈພີ່ນ້ອງຈາກຝັ່ງໄທເນາະ ແລ້ວກໍນ້ອງ FC ຄົນລາວເນາະ ທີ່ຝາກຂອງກິນມາໃຫ້ ແລ້ວກໍຝາກເງິນມາໃຫ້ນ້ອງເນາະ FC ທາງອາເມລິກາທີ່ໂອນເງິນມາໃຫ້ນ້ອງ ຈຳນວນເລັກນ້ອຍເນາະ ນ້ອງກໍຊື້ຕາມເງິນ ຕາມງົບປະມານທີ່ເອົາມາໃຫ້ພໍ່ເຖົ້າສໍມື້ນີ້. ພໍ່ເຖົ້າສໍກໍບໍ່ສະບາຍແມ່ນບໍ່? ດຽວນີ້ເຈົ້າເປັນຫຍັງ? ປະດົງຂໍ້. ເອົາວ່າດັງໆ ປະດົງຂໍ້ແມ່ນບໍ່? ປະດົງຂໍ້ເນາະ. ແຕ່ລະມື້ນີ້ມີເຂົ້າກິນບໍ່? ເຂົ້າກິນມີບໍ່ເຈົ້າ? ຍັງຢູ່. ຈະຂາດອີ່ຫຍັງເດ້? ແປດ ເກົ້າ ແປດ ຈົນຮອດ 21 ພໍທອງ. ຂາດແປ້ງນົວເກືອບໍ່? ນີ້ກໍເປັນນ້ຳໃຈເລັກໆນ້ອຍໆຈາກຂ້ອຍນະພີ່ນ້ອງເນາະ ທີ່ມີຄວາມເມດຕາ ແລ້ວກໍຊ່ວຍເຫຼືອເພື່ອນມະນຸດດ້ວຍກັນ. ສິ່ງໜຶ່ງກໍຄືເຮືອນຢູ່ກໍບໍ່ມີນະພີ່ນ້ອງ. ດຽວຂ້ອຍຊິມາແປງໃໝ່ໃຫ້ເນາະ. ດຽວຂ້ອຍຊິລະດົມທຶນນຳ FC ມາແປງອັນເຮືອນນີ້ໃຫ້ເນາະ. ເຮືອນກໍຂາດກະໂປ່ງກະເປ່ງຢູ່ເນາະ. ເວລາລົມພັດ ໂຊຍໄປໂຊຍມາ ນອນກັບເມຍ ອຶບອັບອຶບອັບກັນ ເຂົາກໍເຫັນຕົວະເນາະ ແມ່ນບໍ່? ດຽວນີ້ຍັງທຳການບ້ານໄດ້ຢູ່ບໍ່ເຈົ້າ? ແບບວ່າຍັງຄືນໜຶ່ງກໍເຮັດໄດ້ບໍ່? ນີ້ພີ່ນ້ອງ ຮັກຕ່າງໄວ ຮັກຕ່າງໄວພີ່ນ້ອງ ອາຍຸບໍ່ສ່ຳກັນ ຜົວແກ່ 62 63 ເມຍກໍ 22 ປີ ແຕ່ວ່າຜົວເຮັດການບ້ານໃຫ້ບໍ່ໄດ້ ລະເມຍໜີປະເນາະ. ເມຍເຈົ້າໜີປະແມ່ນບໍ່? ໜີປະພ້ອມລູກສອງຄົນໜີ ພັດບໍ່ຖືກກັບເອື້ອຍ ແລ້ວກັບມາໃໝ່. ບັດນີ້ຂ້ອຍຊິຊື້ຢາຊູກຳລັງມາໃຫ້ເຈົ້າເດີ. ຂ້ອຍຊິຊື້ຢາຊູກຳລັງມາໃຫ້ພວກເຮົາສໍພີ່ນ້ອງ. ຢາຊູກຳລັງເຮັດໄດ້ ແຕ່ວ່າເຊີງໄດ້ແຫຼະ ໃຫ້ເອົາລູກແຕກສະນະໝູ່ໄປເລີຍ ອ້ອມບ້ານນີ້ແຫຼະພີ່ນ້ອງ. ເອົາ ເຮົາຈະມອບນີ້ໃຫ້ ຈັບມ້ຽນກ່ອນ ດຽວຂ້ອຍຊິຖ່າຍ